ຝົນເລີຍ ເພາະວ່າເຮົາມີຄັນຮົ່ມປູຜ້າເຊັ່ນກັນ. ໂອເຄ ໄປກັນເລີຍ. ແລ້ວຕອນນີ້ເມກໍຢູ່ໃນວັດອົມຕື້ເປັນທີ່ຮຽບຮ້ອຍແລ້ວເນາະ ແຕ່ວ່າສະຖານທີ່ແຕ່ລະບ່ອນຂອງວັດອົມຕື້ນີ້ຈະສວຍສົດງົດງາມສ່ຳໃດ ດຽວເມຈະພາເລາະທົ່ວຈົນທຸກມຸມທຸກແຈກັນເລີຍເນາະ ວ່າຈະມີບ່ອນງົດງາມ ຫຼືວ່າບ່ອນໃດທີ່ວ່າເປັນເອກະລັກຂອງວັດເພິ່ນ. ແລະ ນີ້ກໍຄືຫໍພະເຈົ້າໃຫຍ່ອົມຕື້. ດຽວເມຈະພາທ່ານຜູ້ຊົມຂຶ້ນໄປໄຫວ້ ຫຼືວ່າໄປບູຊາເພິ່ນເນາະ. ເຂົ້າມານຳເລີຍ. Please take off your shoe ຫຼືວ່າກະລຸນາປົດເກີບ ແບບສວມຮອຍໜ້ອຍໜຶ່ງ. ງາມ ງາມສຸດໆເນາະ. ດຽວເມຂໍເອົາຮົ່ມໄວ້ນີ້ເນາະ. ມາ ດຽວເມຈະພາຍ່າງເຂົ້າໄປ. ລວດລາຍງາມສຸດໆ ເນາະ ເປັນລາຍລາວ. ແຕ່ລະລາຍນີ້ບົ່ງບອກເຖິງວັດທະນະທຳ ແລ້ວກະເອກະລັກຂອງປະເພນີລາວ ຫຼືວ່າເອກະລັກຂອງລາວເນາະ ແລະ ໃນແຕ່ລະລວດລາຍນີ້ ແນ່ນອນຕ້ອງມີເນື້ອຫາ ຫຼືວ່າປະຫວັດສາດ ຫຼືວ່າທີ່ໄປທີ່ມາ ແຕ່ວ່າເມກໍບໍ່ຮູ້ດອກ. ມາ ດຽວເຮົາມາຕໍ່ກັນເລີຍ. ເພື່ອສືບທອດວັດທະນະທຳປະເພນີລາວ, ຢ່າລືມເຂົ້າມາກາບໄຫວ້ພະເຈົ້າອົງໃຫຍ່, ເຊິ່ງເປັນພະເຈົ້າອົງທີ່ເກົ່າແກ່ທີ່ສຸດຄູ່ບ້ານຄູ່ເມືອງຂອງເຮົາເນາະ. ນີ້ເລີຍ ພະເຈົ້າອົມຕື້, ຢ່າລືມເຂົ້າມາກາບໄຫວ້ເພິ່ນເດີ. ດຽວເມຂໍສ່ຽງຊີກ່ອນເນາະ. ເລື່ອງໃນການສ່ຽງຊີເນາະ ມັນກາຍເປັນວ່າສັດທາເຮົາຢາກສ່ຽງຊີ ກະແລ້ວແຕ່ທີ່ວ່າເຮົາມີໃຫ້ເນາະ. ດຽວເມຂໍສ່ຽງ. ຖືກໝາຍເລກ 20 ເລກ 20 ໄດ້ເປັນທີ່ຮຽບຮ້ອຍແລ້ວເນາະ ໄດ້ໝາຍເລກ 20. ດຽວເຮົາມາອ່ານເບິ່ງໃນໆກ່ອນວ່າຈະຊື່ເປັນຫຍັງ ແລ້ວກໍເວົ້າເປັນຫຍັງ. ໃບທີ 20 ນີ້ ນະຄອນກັນມະຫາເວດ ລາບນົກລົ້ນ ໄຫຼເຂົ້າບໍ່ເຊົາ ໂອ້ຍ ຝູງສັດຕູຄຽດແຄ້ນ ຈະຫັກໂຫມພໍຄຸນ ໂລຄາທັງໂພຍໄພບໍ່ມີມາໃກ້ ສຸຂະພາບແຂງແຮງ ຖາມເຖິງໄຂ້ຫາຍດີ ດີສະຫວ່າງ ຖາມເຖິງການພໍ່ຄ້າດີລ້ຳເລີດປະມານ ອາຊີບທ່ານທຸກສິ່ງດີໝົດ ການສຶກສາກໍຫາກດີຈິງແທ້ທ່ານເອີຍ ສາທຸ. ຖືວ່າເປັນໃບທີ່ດີຫຼາຍເນາະ ດຽວເມຈະຂໍເກັບໄວ້. ເຊື່ອວ່າປີນີ້ຫຼາຍຄົນກໍອາດຈະເຄີຍມາ ແລ້ວກໍໄດ້ມາແຕ່ທຸກໆປີເນາະ ເພາະວ່າແຕ່ລະປີທາງວັດເພິ່ນນີ້ກໍຈະມີການໄຕ້ໂຄມໄຟຢູ່ໃນບໍລິເວນນີ້ເນາະ. ນີ້ກໍຄືບໍລິເວນທີ່ເພິ່ນໄຕ້ໂຄມໄຟ ແລະ ນີ້ກໍຄືບໍລິເວນສວນທຳມະຈັກເນາະ ເຊິ່ງວ່າໃນແຕ່ລະປີທາງວັດເພິ່ນກໍຈະມີການຈັດກິດຈະກຳໂດຍການມີໂຄມໄຟງາມໆ ແລະ ກໍຈະມີນາງສາວທີ່ວ່າໄຕ້ໂຄມໄຟເພື່ອສົ່ງເສີມວັດທະນະທຳ ແລະ ປະເພນີລາວໃນມື້ອອກພັນສາຂອງທຸກໆປີ. ຢ່າລືມເນາະ ໃຜທີ່ວ່າໄດ້ເຂົ້າມາບໍລິເວນນີ້ກໍຢ່າລືມເຂົ້າມາບູຊາ ແລະ ກໍເຂົ້າມາຮ່ວມກິດຈະກຳນຳໄດ້ເນາະ. ອັນນີ້ຄືບັນຍາກາດຕອນສວຍ ເຊິ່ງຕອນກາງຄືນກໍຈະມີຮູບແບບອີກແບບໜຶ່ງ ຮັບຮອງເລີຍວ່າງາມ. ມື້ນີ້ກໍເປັນວັນທີ 12 ເດືອນ 10 ຂຶ້ນ 14 ຄ່ຳເນາະ. ແລ້ວຢ່າລືມ ທຸກໆປີສາມາດມາຮ່ວມ ຫຼື ມາສືບທອດວັດທະນະທຳປະເພນີລາວນຳພວກເຮົາໄດ້ເດີ. ແລະ ສຳລັບສາວໆທ່ານໃດເນາະ ທີ່ວ່າເຂົ້າມາໃນວັດ ຜະເອີນແບບລືມໃສ່ຊຸດລາວ ຫຼືວ່າບໍ່ສະດວກທີ່ຈະນຸ່ງ ເຮົາກໍຈະມີກິດຈະກຳໃຫ້ເຊົ່າຊຸດລາວນຸ່ງ ມີຫຼາກຫຼາຍຊຸດກັນເລີຍເນາະ ແລະ ຊຸດທີ່ເມໃສ່ນີ້ເລີຍ ຫຼືວ່າສາມາດຕິດຕໍ່ໄດ້ທາງເຟສບຸກ ແກ້ວສະຫວ່າງວັນ ຫຼືວ່າຈະຕິດຕໍ່ທາງໂພສນີ້ໄດ້ເດີ ເພາະວ່າເມກໍຈະຢູ່ນີ້ຕະຫຼອດເລີຍ. ໂອເຄ ຕອນແລງດຽວເຮົາຈະເອົາພາບບັນຍາກາດມາໃຫ້ເບິ່ງອີກເທື່ອໜຶ່ງ. ຕອນນີ້ຂໍລາທຸກຄົນໄປກ່ອນ ບາຍບາຍ.